ຮັງບັກໃຫຍ່ໜຶ່ງເນາະ. ໂອ້ ຮັງຕໍ່ຮັງ ນີ້ກໍ່ໄຟນີ້ ເຫັນບໍ່ ນີ້ເດ້. ມື້ນີ້ມາຫາກິນຂອງປ່າອີກ. ໝາໃນສວນຢາງລະມາເຕັມຢູ່ນີ້ໝົດຕັ້ງຫຼາຍ. ເຂົາເຈົ້າເມືອບ້ານແລ້ວ ລະມາເປັນຫົກເປັນເຈັດ ດຽວມັນກໍຄົບທີມງານ ມັນກໍຮູ້ທາງເຫົ່າແຫຼະໝາ. ໄດ້ໝູ່ເຫົ່າແຫຼະ ມາເຫົ່າ ມັນນຳບໍ່ກັດດອກ. ເຫົ່າຫຍັງກະດໍ ເຫົ່າຫຍັງກະດໍ. ລືມຢາ ລືມບູລີ ລືມບູລີ ໝາບູລີ. ມີແຕ່ແມ່ຫຼາຍກວ່າເນາະ. ມີຢູ່ປານ້ອຍ. ມັນຫຼາຍຄົນ ຫາຮັງກັນ. ສູງແທ້ໆເນາະ. ໂອ້ ມີແຕ່ປ່າເຫັດປວກໝົດລະແຖວນີ້. ພຸ້ນມີແຕ່ແມ່ມັນຫຼາຍກວ່າ. ມື້ນີ້ມາ ເປັນມື້ທີສອງແລ້ວ ແຍ່ໄຂ່ມົດສົ້ມນີ້ພີ່ນ້ອງ. ມາເລາະເບິ່ງທາງຫ້ວຍ ມື້ນີ້ເລາະເບິ່ງເນາະ. ມັນຢາກອຶດ ແລ້ວມັນຫຼາຍຄົນແຍ່ຄົນເຊາະ. ນີ້ ອັນນີ້ກໍ ອັນນີ້ລະຫ້ວຍຊຽງລົງພີ່ນ້ອງ. ນີ້ ອັນນີ້ລະຫ້ວຍຊຽງລົງນະທຸກຄົນນີ້. ແຕ່ວ່ານ້ຳບໍ່ແຫ້ງແລ້ວ ຂຶ້ນໄປເທິງພຸ້ນເນາະ. ໂຕນີ້ກໍຄືຫ້ວຍຊຽງລົງ ແຕ່ວ່າຂ້າມໄປພາກນັ້ນກໍຕີນພູຂຽວພຸ້ນແຫຼະ. ແຕ່ວ່າຊິບໍ່ໄດ້ຂ້າມດອກ ມັນໄກ ໄກລົດເນາະ. ຄືຫ້ວຍຊຽງລົງ ເຮົາຊິເລາະຕາມນີ້ເບິ່ງສາກ່ອນ. ນົກກົດປືດກໍຫຼາຍໆ ຮ້ອງປືດປາດ ປືດປາດ ປືດປາດຢູ່. ໂອ້ຍ ຈັກບໍ່ມີຮອດຮັງ. ປ້ອນກະຍັງເຂົ້າບໍ່ໄດ້ຊ້ຳ. ມັນເອົາໄມ້ເຂົ້າບໍ່ໄດ້ບໍ? ນີ້ຮັງນ້ອຍນີ້ກໍມີ ນີ້ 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 ນີ້. ມັນຢູ່ ບໍ່ແມ່ນເຮົາແຍ່ ບໍ່ ເຮົາເອົາໄມ້ຕໍ່ໄດ້ ບໍ່ເຖາະ ບໍ່ມີ. ໂອ້ ມາໃສ່ໜ້າມັນຫຸ້ມຕາຍລະ. ກໍຮັງກໍບັກໃຫຍ່ເນາະ. ມັນແຫກແຕ່ວ່ານີ້ຄືວ່າຕໍ່ບໍ່ໄດ້ ມັນສູງໂພດ. ບໍ່ມີໝົດ ບໍ່ໄດ້ອັນຂຸດເລີຍນະ ບໍ່ມີທາງຫາບໍ່ເຫັນ. ມັນບໍ່ກໍ່ຮັງມັນເລີຍ. ເອົາ ມັນຊິດີເນາະ ອັນນັ້ນນະ ອັນນີ້ນະ. ລອງເບິ່ງ ອັນນ້ອຍໆເລັກໆ ໝູ່ນີ້ເອົາໄປຫ້ຳໝົດເດ້. ເບົາຍ່ອງໆບໍ່? ເອີ. ໄປເລື້ອຍລະ. ບ້ານບັດນີ້ເນາະ ໄດ້ຫຼາຍເຕີບບໍ່? ກັບບ້ານໄປເບິ່ງເພິ່ນແຍ່ ມື້ນີ້ເປັນມື້ທີສອງ ມາແຍ່ໄຂ່ມົດນີ້ພີ່ນ້ອງ ຊິໄດ້ຫຼາຍໄດ້ໜ້ອຍ ມື້ນີ້ມາບ່ອນໃໝ່ ໄປເບິ່ງ ຫັ້ນເດ້ ມື້ນີ້ຢ້ານລາວໄດ້ກວ່າອີກ. ຜູ້ນີ້ລະຊຽນມົດສົ້ມບໍ່ກັດ ມົດສົ້ມບໍ່ມີກັດນະ ໄດ້ຫຼາຍອີກມື້ນີ້ ນີ້ ໄດ້ລະ 2 ໂລນະ. ອັນນີ້ຫຼຸດແລ້ວນີ້ ຫຼຸດຢູ່ແລ້ວ ວານນີ້ກໍຫຼຸດ. ຫຼັງຈາກໄດ້ມາແລ້ວກໍຮ່ອນເອົາແມ່ມັນອອກ ເພື່ອຊິໄດ້ກິນມົດສົ້ມນີ້ກໍບໍ່ແມ່ນທຳມະດາ. ຢູ່ຝັ່ງໄທນີ້ໂລໜຶ່ງ 500 ບາດ ແຕ່ວ່າປີ 2026 ນີ້ຈັກເທົ່າໃດເນາະ ບໍ່ເຫັນເພິ່ນລົງ ເພິ່ນເວົ້າວ່າໂລໜຶ່ງ 400-500 ບາດພຸ້ນເດ້ ເພິ່ນລ້ຽງມົດສົ້ມຢູ່ໄທ. ຢູ່ລາວເຮົາລະບໍ່ທັນໄດ້ລ້ຽງ ບໍ່ທັນໄດ້ເຫັນລ້ຽງມົດສົ້ມ ລ້ຽງຕໍ່ບໍ່ ເພິ່ນກໍລ້ຽງເມືອງໄທ ປະເທດເພື່ອນບ້ານເຮົານີ້. ເດ້ ໄຂ່ກ່ອນວານນີ້ ມື້ນີ້ໄດ້ນີ້ ເພິ່ນໄດ້ນີ້ ໄຂ່ກ່ອນວານນີ້ພີ່ນ້ອງ ເພິ່ນໄຂ່ມົດ ໄຂ່ກ່ອນວານນີ້ເພິ່ນໄດ້ມື້ນີ້. ຊິໝົກໃສ່ໄຂ່ ຕົ້ມຫົວປາ ປົງໄວ້ ກິນແຈ່ວບໍ່ມີແຈ່ວ.